ທີ່ມີກຽດທີ່ຮັກແພງ, ມື້ນີ້ພວກເຮົາໄດ້ໄຂກອງປະຊຸມສຳມະນາວິຊາການ ເພື່ອລະລຶກວັນສ້າງຕັ້ງວິກຄູປາກເຊ ເປັນຢ່າງຍິ່ງທີ່ບັນດາທ່ານໄດ້ເຂົ້າຮ່ວມກອງປະຊຸມຕາມການເຊີນນັດໝາຍ. ພ້ອມດຽວກັນນີ້, ຂ້າພະເຈົ້າຂໍສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຂອບອົກຂອບໃຈຢ່າງສູງທີ່ບັນດາທ່ານໄດ້ເສຍສະຫຼະເວລາອັນມີຄ່າເຂົ້າຮ່ວມກອງປະຊຸມຄັ້ງນີ້. ຂໍສະແດງຄວາມຊົມເຊີຍຢ່າງສຸດໃຈ. ບັນດາທ່ານທີ່ເຄົາລົບ ແລະ ນັບຖືທັງຫຼາຍ, ດັ່ງທີ່ພວກເຮົາຮູ້ກັນວ່າ ອາຊີບຄູເປັນອາຊີບໜຶ່ງໃນຫຼາຍອາຊີບທີ່ເກົ່າແກ່ທີ່ສຸດໃນໂລກ. ຄູໄດ້ມີພາລະບົດບາດປະກອບສ່ວນຂອງຕົນທີ່ສຳຄັນເຂົ້າໃນການພັດທະນາການສຶກສາ, ວິທະຍາສາດ ແລະ ສັງຄົມ ດ້ວຍການຈັດຕັ້ງການສິດສອນ, ອົບຮົມ ແລະ ສັ່ງສອນຜູ້ຮຽນໃຫ້ພັດທະນາການຢ່າງຮອບດ້ານ ເພື່ອກາຍເປັນຊັບພະຍາກອນມະນຸດ, ຊຶ່ງເປັນຊັບພະຍາກອນທີ່ມີບົດບາດຕັດສິນໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດຊາດ.